ສະບາຍດີ, ມື້ນີ້ມາພົບກັບຂ້າພະເຈົ້າ ນາງ ລັດດາ ສຸກລາແສງ ເຊິ່ງຈະມານຳສະເໜີກ່ຽວກັບການຊອກຫາຂໍ້ມູນ ແລະ ຕັດຕໍ່ວິດີໂອ ເພື່ອອັບລົງຢູທູບ ໃນຫົວຂໍ້ຄວາມສະຫວ່າງ ແລະ ສີຂອງດາວ ສອນໂດຍອາຈານ ປະວີ ສຸວັນນະວົງ ເຊິ່ງຈະເປັນແນວໃດນັ້ນ ເຮົາໄປເບິ່ງພ້ອມໆກັນເລີຍ. ໃນຂັ້ນຕອນທຳອິດ ເຮົາຈະມາຊອກຫາຂໍ້ມູນ. ໃນການຊອກຫາຂໍ້ມູນ ແມ່ນເຮົາຈະຊອກຫາຜ່ານເວັບໄຊຂອງກູເກີນ. ໃນການຊອກຫາຂໍ້ມູນ ແມ່ນເຮົາຈະພິມຫົວຂໍ້ທີ່ເຮົາຈະຊອກຫາ. ໃນຫົວຂໍ້ທີ່ເຮົາຈະຊອກຫາແມ່ນຄວາມສະຫວ່າງຂອງດາວ ແລະ ສີຂອງດາວ. ຫຼັງຈາກທີ່ເຮົາພິມ ແລະ ຄົ້ນຫາ ມັນກໍຈະສະແດງເປັນໜ້າຕ່າງແບບນີ້ເນາະ. ຫຼັງຈາກນັ້ນເຮົາກໍເລື່ອນເບິ່ງວ່າເວັບໄຊໂຕໃດທີ່ໜ້າເຊື່ອຖື. ຖ້າເລືອກແລ້ວ ເຮົາກໍກົດເຂົ້າໃນເວັບໄຊນີ້. ຖ້າຫາກວ່າມັນປະມວນຜົນແລ້ວ ມັນກໍຈະປາກົດຂຶ້ນ. ຫຼັງຈາກທີ່ມັນປະມວນຜົນແລ້ວ ມັນກໍຈະຂຶ້ນມາເປັນໜ້າຕ່າງແບບນີ້. ເຮົາກໍຈະເລື່ອນອ່ານເບິ່ງວ່າມັນຕົງກັບສິ່ງທີ່ເຮົາຕ້ອງການຊອກຫຼືບໍ່. ຖ້າຫາກວ່າເວັບໄຊນີ້ມັນໜ້າເຊື່ອຖື ແລະ ຕົງກັບຂໍ້ມູນທີ່ເຮົາຊອກຫາ, ຫຼັງຈາກນັ້ນເຮົາກໍເລື່ອນເບິ່ງແລ້ວ ຄິດວ່າແນ່ໃຈ ເຮົາກໍເອົາເວັບໄຊນີ້ໄປກັອບ ແລະ ຫຼັງຈາກນັ້ນເຮົາກໍຈະກັອບລິ້ງນີ້ໄປໃສ່ແອັບໂນ້ດ. ຖ້າຫາກວ່າຂໍ້ມູນນີ້ແມ່ນເຮົາຢາກໄດ້ເນາະ ເຮົາກໍແຄປຈໍແລ້ວບັນທຶກ ເພື່ອສະດວກໃນການຄົ້ນຫາ ຫຼືວ່າແປພາສາ. ເຮົາກໍອອກຈາກໜ້າເວັບໄຊນີ້ ເພື່ອໄປຊອກຫາເວັບໄຊອື່ນໃນຂໍ້ຕໍ່ໄປ. ເຮົາກໍອອກຈາກເວັບໄຊໂຕນີ້ແລ້ວ ກໍໄປເບິ່ງວ່າມີເວັບໄຊທີ່ໜ້າສົນໃຈອີກບໍ່. ຄືໃນນີ້ຂ້າພະເຈົ້າເລືອກເວັບໄຊ, ເຊິ່ງໃນນີ້ຂ້າພະເຈົ້າເລືອກເວັບໄຊໂຕທີສອງເນາະ ກໍຄືດາວ. ຫຼັງຈາກເຮົາທີ່ເລືອກແລ້ວ ເຮົາກໍລໍຖ້າມັນດາວໂຫຼດຂໍ້ມູນກ່ອນ. ຫຼັງຈາກນັ້ນທີ່ມັນດາວໂຫຼດຂໍ້ມູນແລ້ວ ມັນກໍຈະປາກົດຂຶ້ນມາເປັນໜ້າຕ່າງແບບນີ້. ເຮົາກໍເລື່ອນອ່ານເບິ່ງວ່າມັນມີຂໍ້ມູນທີ່ເຮົາຕ້ອງການຊອກຫຼືບໍ່. ເຊິ່ງໃນເວັບໄຊນີ້ມີຂໍ້ມູນທີ່ຂ້າພະເຈົ້າຕ້ອງການຊອກແມ່ນຄົບຖ້ວນ ແລະ ຫຼັງຈາກນັ້ນເຮົາກໍຈະບັນທຶກພາບໜ້າຈໍແຕ່ລະອັນທີ່ເຮົາຕ້ອງການບັນທຶກໄວ້ ແລ້ວເຮົາຈະບັນທຶກລິ້ງ ແລ້ວເຮົາຈະບັນທຶກລິ້ງນີ້ເຂົ້າໄປໄວ້ໃນໂນ້ດຄືເກົ່າເນາະ ເພື່ອສະດວກ ແລະ ຄັດລອກເອກະສານອ້າງອີງ ຈາກທີ່ເຮົາຊອກຫາຂໍ້ມູນກ່ຽວກັບຫົວຂໍ້ທີ່ເຮົາຮັບຜິດຊອບ ຄືຫົວຂໍ້ຄືຄວາມສະຫວ່າງຂອງດວງດາວ ແລະ ສີຂອງດາວ. ຫຼັງຈາກທີ່ເຮົາຈະເອົາຮູບພາບມາປະກອບ, ເຮົາກໍກົດເຂົ້າໄປທີ່ຮູບພາບ, ເລືອກເອົາຮູບພາບທີ່ເຮົາຕ້ອງການ ແລະ ເໝາະສົມກັບຂໍ້ມູນທີ່ເຮົາຮັບຜິດຊອບ, ແລ້ວເຮົາກໍກົດຈຶ້ງໃສ່ທີ່ຮູບພາບເພື່ອບັນທຶກຮູບ. ຫຼັງຈາກທີ່ວ່າເຮົາຕຽມເອກະສານ ແລະ ແປເປັນພາສາລາວແລ້ວ, ຕໍ່ມາເຮົາກໍຈະມາຕັດຕໍ່ວິດີໂອເພື່ອເປັນສາລະຄະດີ. ໃນການຕັດຕໍ່ວິດີໂອນີ້ ຂ້າພະເຈົ້າອາດຈະບໍ່ນຳສະເໜີລາຍລະອຽດປານໃດ, ແຕ່ຈະນຳສະເໜີເປັນແນວທາງ. ທຳອິດແມ່ນເຮົາຈະນຳໃຊ້ແອັບຄຽນມາສເຕີ. ເມື່ອເຮົາກົດເຂົ້າມາກໍຈະປາກົດເປັນຮູບຮ່າງແບບນີ້ ແລະ ກໍກົດໝາຍບວກ. ເມື່ອກົດໝາຍບວກແລ້ວກໍຈະປາກົດເປັນແບບນີ້ ແລ້ວກົດໄປທີ່ຂະໜາດ 16 ເທົ່າກັບ 9. ຫຼັງຈາກນັ້ນກໍເຮັດປົກກະຕິຂອງວິດີໂອ ແລ້ວກໍເລືອກເອົາຮູບພາບທີ່ເຮົາຈະມາຕັດຕໍ່. ເມື່ອເລືອກແລ້ວ ເຮົາກໍຈະມາເຮັດເປັນໜ້າປົກຫຼັງ. ຈາກນັ້ນກໍເລືອກໃສ່ບ່ອນເລເຢີ ແລະ ເລືອກເອົາເທິງສຸດ. ເມື່ອເລືອກແລ້ວກໍເລືອກພື້ນຫຼັງທີ່ຕ້ອງການອອກມາ. ເມື່ອເລືອກແລ້ວກໍຈະມາເພີ່ມຫົວຂໍ້ຂອງເຮົາທີ່ຮັບຜິດຊອບ ແລະ ຊື່ອາຈານທີ່ນຳພາ ແລະ ຊື່ຂອງເຮົາເອງ. ຫຼັງຈາກນັ້ນເຮົາກໍປັບຂະໜາດໃຫ້ເໝາະສົມ ແລະ ຕໍ່ມາເຮົາຕ້ອງການທີ່ຈະພາກສຽງໃສ່ ກໍກົດໃສ່ Voice ແລະ ຖ້າເຮົາພ້ອມທີ່ຈະອັດ ກໍກົດໄປທີ່ Start. ເມື່ອພາກສຽງສຳເລັດແລ້ວ ເຮົາກໍຕ້ອງລໍຖ້າເພີ່ມສຽງດົນຕີໃສ່ ໂດຍຈະກົດໄປທີ່ Audio. ລ້ວເລືອກເອົາດົນຕີທີ່ຕ້ອງການໃສ່ວິດີໂອ ເອົາໂດຍການກົດເພີ່ມບວກ. ຫຼັງຈາກຕັດຕໍ່ວິດີໂອສຳເລັດ, ເຮົາກໍຈະບັນທຶກວິດີໂອດ້ວຍການກົດລູກສອນຊີ້ຂຶ້ນ. ຫຼັງຈາກນັ້ນຈະປາກົດເປັນໜ້າຕ່າງແບບນີ້, ແລ້ວເຮົາກໍປັບຂະໜາດ, ຄວາມລະອຽດ, ຄວາມເໝາະສົມ, ແລ້ວກົດ Export ແລະ ລໍຖ້າປະມວນຜົນສຳເລັດ. ເມື່ອເຮົາຕັດຕໍ່ວິດີໂອສຳເລັດແລ້ວ ກໍອັບໂຫຼດລົງ YouTube ຄືຈະເຂົ້າໄປທີ່ YouTube ແລ້ວຈະຂຶ້ນມາເປັນແບບນີ້. ຕໍ່ມາກໍເຂົ້າສູ່ລະບົບບັນຊີຂອງ YouTube ແລະ ກົດໃສ່ວິດີໂອເທິງສຸດ ແລະ ກໍເລືອກເອົາວິດີໂອທີ່ເຮົາຕັດຕໍ່ນັ້ນ ແລະ ຕໍ່ມາເຮົາກໍໃສ່ຊື່ຫົວຂໍ້ຢູ່ບ່ອນນີ້. ສ່ວນຄຳອະທິບາຍແມ່ນໃສ່ເນື້ອໃນ ແລະ ເອກະສານອ້າງອີງຂອງສາລະຄະດີເຮົາ. ໄປຄັດລອກເອົາເນື້ອໃນທີ່ພິມໄວ້ຢູ່ແອັບໂນ້ດມາວາງໃສ່ ແລະ ຕໍ່ມາກໍຄັດລອກເອົາລິ້ງທີ່ເຮົາສົ່ງອອກໄປໄວ້ນັ້ນມາວາງໃສ່ພ້ອມ. ເມື່ອສຳເລັດແລ້ວກໍກົດທີ່ອັບໂຫຼດ ແລະ ລໍຖ້າປະມວນຜົນ. ຫຼັງຈາກນັ້ນການອັບວິດີໂອລົງ YouTube ຂອງເຮົາກໍຖືວ່າສຳເລັດ.